ກັບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນດີໆ ພີ່ນ້ອງ. ມື້ນີ້ເຮົາກໍຊິມາເປີດເຜີຍເນາະ ທຸລະກິດທີ່ບ່າວສຸກທຳໄວ້ ແຕ່ວ່າບໍ່ໄດ້ບອກ FC ພີ່ນ້ອງ ເວົ້າຫຍອກເດີພີ່ນ້ອງ. ມື້ນີ້ເຮົາມາຢ້ຽມມາຢາມອ້າຍຂອງເຮົາເນາະ ກໍຄືອ້າຍກິພີ່ນ້ອງ ເປັນລູກຂອງອັນລຸງບ່າວສຸກ ເຊິ່ງເປັນອ້າຍຂອງແມ່ບ່າວສຸກນັ້ນເອງພີ່ນ້ອງ ອ້າຍແທ້ໆຂອງແມ່ບ່າວສຸກນີ້ແຫຼະ. ເພິ່ນເຮັດທຸລະກິດຢູ່ບ້ານເນາະພີ່ນ້ອງ. ມື້ນີ້ເລີຍຊິມາສອບຖາມເພິ່ນນັ້ນນູ້ນນີ້ ກ່ຽວກັບທຸລະກິດທີ່ເພິ່ນເຮັດພີ່ນ້ອງເອີຍ. ຜູ້ໃດຈື່ໄດ້ແດ່ເນາະ ຕັ້ງແຕ່ພຸ້ນ ອ້າຍກິລາວເຮັດຢູທູບ ຊ່ອງຊື່ວ່າບ່າວກິ ອັນທີມງານອິນດີເນາະ. ແຕ່ວ່າດຽວນີ້ເພິ່ນຜັນປ່ຽນແລ້ວພີ່ນ້ອງ ເຊົາເຮັດຢູທູບ ເລີກເຮັດຢູທູບ ມາເຮັດທຸລະກິດສ່ວນໂຕພີ່ນ້ອງ ກໍຄືເຮັດເສົາຮົ້ວ ແລ້ວກໍເສົາເຮືອນຂາຍ. ດຽວນີ້ບໍ່ແມ່ນມີທໍ່ນຳບໍ? ໂອ້ຍ ມີທໍ່ນຳພີ່ນ້ອງ. ມື້ນີ້ດຽວຊິມາສຳພາດເພິ່ນເນາະວ່າ ອັນທຸລະກິດເປັນແນວໃດແນວໃດ. ເອົາຕັ້ງແຕ່ລາຈາກວົງການຢູທູບພີ່ນ້ອງເອີຍ ເງິນເດືອນ 3 ເດືອນອອກເທື່ອໜຶ່ງຕອນນັ້ນ ເພິ່ນກໍເລີຍເຊົາເຮັດຊະ. ມາມື້ນີ້ຊິມາເບິ່ງມາໂປຣໂມດເນາະ ຜູ້ໃດສົນໃຈຕິດຕໍ່ໄດ້ເດີພີ່ນ້ອງ. ອັນບໍ່ວ່າຊິເປັນເສົາເຮືອນ ບໍ່ວ່າຊິເປັນທໍ່ລະບາຍນ້ຳ ແລ້ວກະເສົາຮົ້ວ ຫຼັກຮົ້ວ. ສະບາຍດີ. ໂອ້ ດຽວນີ້ເປັນເຮັດທຸລະກິດໃໝ່ແລ້ວເນາະ ທຸລະກິດສ່ວນຕົວ. ໂອ້ຍ ພີ່ນ້ອງ ມື້ນີ້ກໍຊິມາສຳພາດເພິ່ນເຮັດອີ່ຫຍັງແດ່ແຕ່ລະມື້ແຕ່ລະເວັນນີ້ນະ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ເບິ່ງນຳກັນ ມີເສົາ ມີຫຼັກຮົ້ວ ແມ່ນ ແລ້ວກະທໍ່ ທໍ່ ເພິ່ນເຮັດ ມີປອກຫ້ອງນ້ຳນີ້ເດ້ ປອກຫ້ອງນ້ຳແນວໃດ? ນີ້ເດ້ປອກ ໂອ້ ເປັນທໍ່ໃສ່ຫ້ອງນ້ຳເນາະ ທໍ່ເຂົາເຈົ້າໃສ່ໃນຫ້ອງນ້ຳ ນີ້ບໍ ໂຕເຂົາເຈົ້າຂຸດລົງອັນທາງລຸ່ມຫັ້ນຕະວະເນາະ ທີ່ເຂົາໃສ່ແທ່ງ ໃສ່ເຮັດນ້ຳສ້າງກໍໄດ້ ທີ່ເຂົາເຈົ້າວາງເວລາເຂົາເຈົ້າຂຸດ. ອໍ ພີ່ນ້ອງ ນີ້ແຫຼະ ກາຍໄປກາຍມາ ບ່າວສຸກບໍ່ໄດ້ມາແວະຈັກເທື່ອ. ມື້ນີ້ຊິມາຖ່າຍໂປຣໂມດໃຫ້ອ້າຍກ່ອນພີ່ນ້ອງເອີຍ. ຜູ້ໃດສົນໃຈເນາະ ຢູ່ເມືອງຊະນະສົມບູນພີ່ນ້ອງ ສົ່ງທົ່ວເບິດແມ່ນບໍ່? ສົ່ງທົ່ວ ສົ່ງທົ່ວເບິດ ໄປເບິດ. ດຽວຊິ ສາຍອັນນັ້ນ ສາຍລົງກໍໄປ. ໂອ້ ມີບລັອກນຳບໍ່? ແມ່ນ ດິນບລັອກຕາມນຳ ເປັນອັດເຄື່ອງໃດ ອັດນີ້ ອັດເຄື່ອງ ບລັອກ ບລັອກອັດແຮງເນາະ ເຂົາເຈົ້າເອີ້ນວ່າເນາະ. ບໍ່ທັນດອກ ບໍ່ທັນບໍ່? ເປັນແນວໃດ? ຍັງຄິວຫຼາຍຢູ່ ຍັງຄິວຫຼາຍບໍ່? ໂອ້ ຊ່ວງນີ້ຄິວງານຫຼາຍ. ດຽວເຮົາຊິມາຖາມອ້າຍເຮົາເນາະວ່າ ແຕ່ລະອັນ ແຕ່ລະອັນລາຄາຈັ່ງໃດ ມາຕິ ແນະນຳຕິ. ມາ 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 ເອົາເປັນອີ່ຫຍັງກ່ອນ? ເອົາເສົາເຮືອນຫຼືທໍ່ກ່ອນກໍໄດ້. ເລີ່ມແຕ່ຫັ້ນມາບໍ່? ເສົາເຮືອນຕົວນັ້ນບໍ່? ເອົາ ນີ້ ເອົາ ຄືວ່າເສົາຈັ່ງຊີ້ນີ້ລາຄາຈັ່ງໃດນີ້? ຂາຍຈັ່ງໃດນີ້? ຕົວນີ້ມັນຊິແລ້ວແຕ່ຄວາມຍາວມັນເນາະ. ຕົວນີ້ຄວາມຍາວ 3 ແມັດ 5 3 ແມັດ 5 ຖ້າເວົ້າບ້ານເຮົາກໍ ແຕ່ເຂົາເອີ້ນໜ້າ 15 ເນາະ. ເອີ 15 ເຊັນວ່າຊັ້ນຊະ. ຄວາມໜ້າມັນກວ້າງນີ້ 15 ເຊັນ ຍາວນີ້ 3.5 ແມັດ. ຕົ້ນເທົ່າໃດຈັ່ງຊີ້ນະ? 350,000 ຕົ້ນລະ 350,000 ຄັນເປັນເງິນໄທກະ 500 ບາດເນາະ. ປະມານນັ້ນ ເຖິງບໍ່ 500 ກໍປະມານນັ້ນເນາະ. ປະມານນັ້ນ ຕົ້ນລະ 500 ພີ່ນ້ອງ. ບັດເສົາໃຫຍ່ ເສົາຍາວ ເສົານ້ອຍເດ້ຊັ້ນ ຄືຈັ່ງຊີ້ເດ້. ຫຼັກຮົ້ວບໍ່ຕົວນີ້? ແມ່ນ ຕົວນີ້ ຕົວນີ້ຍາວເທົ່າໃດ? ຍາວ 2 ແມັດ ຫຼັກຮົ້ວ 2 ແມັດ. ເສົາເທົ່າໃດນີ້? 80,000 80,000 ເອົາຫຼາຍເອົາໜ້ອຍຈັ່ງໃດ? ລາຄາມີລົດມີຫຍັງຢູ່ບໍ່? ມີບໍລິການສົ່ງເຖິງ ບໍລິການສົ່ງເຖິງທີ່. ລາຄານີ້ຄັນຫຼາຍແດ່ກໍສົ່ງເຖິງທີ່ໄດ້. ເອີ ສົ່ງເຂດໃກ້ຄຽງພີ່ນ້ອງ ຜູ້ໃດຢາກເຮັດຮົ້ວອ້ອມນາເນາະ. ຍັງບ່າວສຸກແຫຼະ ຍັງບໍ່ທັນໄດ້ອັນນີ້ຢູ່ພີ່ນ້ອງ. ຄັນມີອັນນີ້ຊິອ້ອມນາກໍຊິເອົານຳອ້າຍໂຕເອງນີ້ແຫຼະເນາະ. ເພິ່ນມາເລີ່ມເຮັດ ຫາກໍເຮັດບາງໜຶ່ງນີ້ແຫຼະພີ່ນ້ອງ. ໄດ້ບໍ່ປີໜຶ່ງ? ຮອດແລ້ວບໍ່? ປີປາຍແລ້ວ. ຄືເສົາໃຫຍ່ໂຕນີ້ເດ້ຊັ້ນນີ້? ເສົາໂຕນີ້ ໜ້າເທົ່າໃດ? ຂຶ້ນມາອີກ ໜ້າ 18 ໂຕນີ້ ໜ້າ 18 ແມ່ນ ໜ້າ 18 ຍາວ 4 ແມັດ. ໂຕນີ້ 600,000 600,000 ຕົ້ນໜຶ່ງອັນ 600,000 ປະມານ 800 ກວ່າບາດ 900 ເນາະພີ່ນ້ອງ. ແຕ່ລະມື້ໄດ້ສົ່ງຢູ່ບໍ່? ໄດ້ສົ່ງມື້ລະຈັກຮ້ອຍ? ມື້ນີ້ບໍ່ໄດ້ໄປ ມື້ນີ້ ມື້ນີ້ບໍ່ໄດ້ໄປ ເຂົາຖືວັນສິນ. ໂອ້ ວັນສິນ ບ້ານເຮົາເອີ້ນວ່າວັນສິນວັນພະ ເຂົາບໍ່ໃຫ້ສົ່ງ. ຄືແຕ່ລະມື້ເດ້ຊັ້ນ? ມື້ວານນີ້ກໍໄປສອງສາມຖ້ຽວ. ເອີ ສົ່ງເລາະແຖວນີ້ແຫຼະເນາະ. ໄດ້ສົ່ງຢູ່ ພໍໄດ້ຂາຍຢູ່ນຳບ້ານ. ອໍ ທຸລະກິດກໍພໍເປັນພໍໄປພໍມາຢູ່ເນາະ. ລາຍໄດ້ແຕ່ລະເດືອນສະເລ່ຍເທົ່າໃດນີ້ນະ? ແມ່ນເດືອນລະພັນລ້ານບໍ່? ຕອບບໍ່ໄດ້ ລາຍວັນ ແລ້ວກໍຈ່າຍຄົນງານແດ່. ເອີ ເພິ່ນຈ້າງຄົນງານນຳພີ່ນ້ອງ ເຫັນສາມສີ່ຄົນເນາະ. ຈ່າຍຄົນງານ ເຮັດນຳກັນ ຜູ້ໜຶ່ງຜູ້ລະແສນກວ່າ ເກືອບ 200,000 ຕໍ່ມື້ຕໍ່ຄົນ. ສາມຄົນກໍຕົກມື້ລະພັນ ເພິ່ນກໍຈ່າຍຄົນງານ. ະເຮັດຄົນດຽວບໍ່ໄດ້ເນາະພີ່ນ້ອງ. ດຽວພີ່ນ້ອງກໍມີເສົາໄປ ຍັງມີຫຍັງອີກບາດນີ້ ໄປ. ມື້ນີ້ກໍຊິຣີວິວໃຫ້ອ້າຍເຮົາເລີຍພີ່ນ້ອງເອີຍ ກາຍໄປກາຍມາບໍ່ໄດ້ແວະຈັກເທື່ອ. ເສົາຫຼັກຂົວເພິ່ນງາມເດີ ຄວາມກວ້າງຄວາມໜາເທົ່າໃດນີ້? 2 ຄູນ 2 ບໍ່ ຫຼືເທົ່າໃດ? 2 ແມັດ ໜ້າ 10 ເອີ ໜ້າ 10 ບໍ່ ເຂົາຈະເອີ້ນ ໜ້າ 10 ແລ້ວກໍຕົວນີ້ຫັ້ນ ຄວາມຍາວມັນຊິຕ່າງກັນໄດ໋ ຕົວນີ້ 4 ແມັດ 5 ໜ້າ 15 ຄືກັນ. ໂອ້ ຕົວນີ້ຕາຄາເຄີຍ ເສັ້ນເທົ່າໃດຕົວນີ້ນະ? ຕົວນີ້ຫັ້ນມັນຖືກຢູ່ 500,000. 500,000. ຕົ້ນໜຶ່ງສົ່ງໃຫ້ເດີ ໄອ້ເດັ່ນ. ເອີ ຕົ້ນໜຶ່ງກໍສົ່ງເນາະ ຄັນໃກ້ຄຽງເນາະ. ແມ່ນ. ຄັນໄກຫຼາຍນີ້ກໍຕ້ອງເບິ່ງອີກກ່ອນພີ່ນ້ອງ. ເສົາຕົວນີ້ເດ້ຊັ້ນນີ້ນະ. ຕົວນີ້ໜ້າ 12. ໜ້າ 12. 4 ແມັດຄືກັນ. ຕົ້ນເທົ່າໃດຕົວນີ້? ຄວາມສູງ 4 ແມັດ. ຕົວນີ້ 400,000. ຕົວນີ້ເອົາໄປເຮັດເສົາຖຽງກໍໄດ້ເດ້ພີ່ນ້ອງ. ສ່ວນຫຼາຍເຂົາເຈົ້າຊິໄປກໍ່ຂ້າງກໍ່ຫຍັງກໍ່ ເອົາໄປເຮັດແບບກັນສາດກັນຫຍັງເນາະ ກໍໄດ້ເດີພີ່ນ້ອງ. ມີຫຼາຍຂະໜາດ ມີ 4 ແມັດ ມີ 4 ແມັດ. ຕົວນີ້ຈັກແມັດ? 3 ມີ 5 ແມັດ 6 ແມັດກໍມີບໍ່? ອັນນີ້ແຕ່ເຂົາສັ່ງ 5 ແມັດໃຫ້ໄດ້. ຕົວນີ້ 4 ແມັດ. ຕົວນີ້ກໍ 4 ແມັດຄືກັນ ແຕ່ວ່າຄວາມໃຫຍ່ມັນຊິຕ່າງກັນເນາະ. ຕົວນີ້ເທົ່າໃດ? 600,000 ຄືກັນບໍ່? ບໍ່ ບໍ່ ຕົວນີ້ເທົ່າໃດ? 400,000. ຕົວນີ້ 400,000. 450,000 ນະ ຕົວນີ້ 450,000. ມັນຈະມີ 350,000 400,000 450,000 500,000 550,000 600,000 650,000. ຄັນຜູ້ໃດຢາກມາເບິ່ງຕົວຈິງກະກາຍໄປກາຍມາພີ່ນ້ອງ ຢູ່ບ້ານຊອນຜາກເດີ ບ້ານຊອນຜາກ ເມືອງຊະນະສົມບູນ ແຂວງຈຳປາສັກນີ້ແຫຼະ ໃກ້ໆແຄມທາງເລີຍ. ຂີ່ກາຍໄປກາຍມາ ມາຖາມໄດ້ເດີ ເພິ່ນກໍເຮັດວຽກຢູ່ນີ້ຊຸມື້ຊຸມື້ແຫຼະພີ່ນ້ອງ ບໍ່ໄດ້ໄປໃສ ເຮືອນຫຼັງນີ້ແຫຼະ. ທໍ່ເດ້ຊັ້ນບາດນີ້ ມາພີ່ນ້ອງ ມາເບິ່ງທໍ່ບາດນີ້. ກີ້ນີ້ກ້ອງລັບ ອັນທໍ່ຕົວນີ້ໜ້າ 60 ໜ້າ 60 ຄວາມກວ້າງ 60. ແມ່ນ. ຕົວນີ້ລາຄາເທົ່າໃດຕົວນີ້? ລາຄາຕົວນີ້ຂາຍໜ້າຮ້ານ 250,000. ໜ້າຮ້ານ 250,000 ໄປສົ່ງເດ້? ໄປສົ່ງກະຂຶ້ນກັບໄລຍະທາງ ຂຶ້ນກັບໄລຍະທາງ ກໍຖືວ່າເຂດໃກ້ຄຽງນີ້ກໍສົ່ງຟຣີກໍໄດ້ບໍ່? ສົ່ງຟຣີ. ເອີ ແຕ່ວ່າຄັນໄກນີ້ກະ ກະເພີ່ມຄ່ານ້ຳມັນ ຄ່າແຮງງານເດ້. ແມ່ນ ເພາະວ່າມັນຕ້ອງມີຄ່າໃຊ້ຈ່າຍເນາະ. ແມ່ນ ແຕ່ວ່າເພາະວ່າເຮົາໄດ້ສົ່ງເຂົາ ດຽວໜຶ່ງກະຄົນງານກໍຕ້ອງຈ່າຍເຂົາ 30-40 ພັນ. ຈ່າຍ ເຮັດເສົາເຮັດອັນນີ້ ແລ້ວກໍບໍ່ໄດ້ມີແຕ່ເສົາເລີຍພີ່ນ້ອງ ມີເຈາະນ້ຳນຳອີກໃດ໋. ເຈາະນ້ຳນີ້ລາຄາເທົ່າໃດ ເຈາະນ້ຳເຮົາ? ສາຍບ້ານເຮົານີ້ກໍຮູໜຶ່ງ 3 ລ້ານ 5. ຮູໜຶ່ງ 3 ລ້ານ 5 ປະມານ 20,000 ຫຼືວ່າເພິ່ນຊິແກະອອກບໍ່ນີ້? ເອົາມາເບິ່ງເພິ່ນແກະອອກບໍ່ນີ້ພີ່ນ້ອງ. ອັນນີ້ກໍຊິເປັນບລັອກອັນນັ້ນເພິ່ນເນາະ. ຈັກມື້ນີ້ ອັນນີ້ ແຕ່ອັນໜຶ່ງເທວັງເສົານີ້ບໍ່? ເອີ ເສົາແລງ ເສົາແລງເນາະ. ກຳລັງສຸກມາດອກນີ້ຫັ້ນ ກຳລັງເລີ່ມເຮັດນີ້. ເອີ ທັນເຫັນທຶນ ທັນເຫັນກຳໄລດອກເນາະ ເຄື່ອງອັນນີ້ມັນ ເອີ ບໍ່ທັນເຫັນ ບໍ່ທັນເຫັນຕົ້ນທຶນມັນ. ເອີ ບໍ່ທັນເຫັນຕົ້ນທຶນຊ້ຳພີ່ນ້ອງເອີຍ. ອັນນີ້ກໍເປັນທໍ່ໜ້າ 60. ແມ່ນ ໃສ່ຫຼອດທາງ 250,000. 250,000. ໃສ່ຫຼອດທາງ ໃສ່ອັນນັ້ນ ຜູ້ໃດຢູ່ເຮືອນຕິດທາງຖະໜົນໃຫຍ່ພີ່ນ້ອງ ຫຼອດໄວ້. ມື້ລະຈັກອັນຊະ ສົມມຸດວ່າເປັນອັນນີ້? ສອງອັນ. ສອງອັນ. ແມ່ນ. ແລ້ວກໍເສົານຳບໍ່? ແມ່ນ. ເສົາກໍແລ້ວແຕ່ບລັອກມັນແຫຼະເນາະ. ມີບລັອກອັນນີ້ ເພາະວ່າເຮົາມີແບບມັນປະມານ ມີປະມານຈັກອັນນີ້ກີ້? ແບບຕົວໃດ? ແບບອັນນີ້ມັນນີ້ ແບບເສົານີ້. ແບບເສົາມີຢູ່ສາມ ສີ່ ຫ້າ ສາມ ສີ່ ຫ້າອັນ ກໍໄດ້ມື້ລະສີ່ຫ້າອັນໄດ້ເນາະ ຫຼືວ່າ ເສົາແລງ ເຮັດເສົາແລງ ເສົາແລງ. ຄືວ່າໜ້າ 15 ມັນຊິໄດ້ຢູ່ສອງຕົ້ນ ອັນໜຶ່ງ. ເອີ ສອງຕົ້ນ 18 ສອງຕົ້ນ. ເອີ ໜ້າຂົວກໍໄດ້ເສົາແລງຄືກັນ. ເດພີ່ນ້ອງ ຫຼັກຂົວນີ້ແຫຼະ ຖ້າພຸ້ນແຫຼະ ເຮົາກໍມີເງິນ ເຮົາຊິເອົາໄປອ້ອມນາຢູ່ ນາຕົວນັ້ນຫັ້ນແຫຼະ. ແກະງ່າຍ ຜູ້ໃດຢາກໄດ້ເສົາ ຢາກເຈາະນ້ຳບາດານ ຕິດຕໍ່ໄດ້ພີ່ນ້ອງເອີຍ. ລືມບອກວ່າຕິດຕໍ່ຈັ່ງໃດບັດນີ້. ເອົາເບີ ຝາກເບີ ເອົາຊັ້ນ. ກໍຝາກ ໂທໄດ້ທີ່ເບີ 97504067. 975 50 4067. 975 50 4067. ດຽວບ່າວສຸກພິມຂຶ້ນໃຫ້ພີ່ນ້ອງ ເຂດເມືອງຊະນະສົມບູນ ອຸດໜູນກັນແດ່ເດີພີ່ນ້ອງເດີ. ອັນອ້າຍບ່າວສຸກເຮັດເສົາ ມາໄປເບິ່ງບລັອກນຳບັດນີ້ ມີອີ່ຫຍັງແນະນຳມາເບິດຊຸຢ່າງ. ນີ້ໂຮງໂມ້ເພິ່ນກໍມີ ອັນນີ້ເປັນບລັອກອັດແຮງເພິ່ນ. ຜູ້ໃດ ອັນນີ້ກໍຕ້ອງຢາກໄດ້ແບບອັນນີ້ກໍສັ່ງກໍໄດ້ເດີພີ່ນ້ອງ ຕິດຕໍ່ມາສັ່ງ ຜະລິດມາບໍ່ທັນດອກ. ມັນຊິອອກມາເປັນແປ້ນເປັນແປ້ນ. ອັນນີ້ບລັອກອັດແຫ້ງ ແຕ່ວ່າມັນເປັນບລັອກຊາຍເດ້ ບໍ່ແມ່ນ ບລັອກຊາຍບໍ່? ທີ່ຫີນເຂົາເຈົ້າອັນນັ້ນ. ອັນນີ້ໃສ່ຊາຍເນາະ. ແມ່ນ ເຮົາໃສ່ຊາຍແບບ ຊາຍຕະປູນ ຄ້າຍໆ ແບບເຂົາຕີມືເກາະເອົາ. ຄັກເນາະ. ບໍ່ໄດ້ເອົາບລັອກຫີນ ນີ້ເດ້ເຄື່ອງມັນ. ຢູ່ໃສ? ຕົວນີ້ແມ່ນບໍ່? ຜະລິດມືຈັກກ້ອນຕົວນີ້? ໂອ້ ອັນນີ້ເຄື່ອງເຮັດບລັອກອັດແຫ້ງເພິ່ນພີ່ນ້ອງ. ລາຄາເທົ່າໃດນີ້? ບໍ່ແມ່ນເປັນແສນພຸ້ນບໍ່? ຊື້ມືສອງ ຊື້ມືສອງ 30 ລ້ານ ເຄິ່ງແສນ 50,000 ເຄິ່ງແສນເລີຍ. ແຕ່ວ່າມັນເປັນທີ່ໄດ້ມາບໍ່ຄົບເຊັດ ຄັນຄົບເຊັດມັນຊິມີພວກລະບົບສາຍພານພວກອັນນີ້ ໄຫຼເຂົ້າມາ. ອັນນີ້ມັນໄດ້ໃຊ້ອັນນີ້ນຳບໍ່? ເຄື່ອງມື ແລ້ວງົບປະມານເຮົາບໍ່ເຖິງ ມັນກໍເລີຍເອົາສ່ຳນີ້ກ່ອນ. ໃຊ້ແຮງງານຄົນເອົາ ຄ່ອຍໆໄປເນາະພີ່ນ້ອງ. ຜູ້ໃດນີ້ກໍອຸດໜູນແດ່ເດີ ພໍໄດ້ພັດທະນາອຸປະກອນໃໝ່ເນາະ ພໍໄດ້ຄ່ອຍໄປທີລະເລັກທີລະໜ້ອຍພີ່ນ້ອງ. ທຳອິດກໍເຫັນແຕ່ເພິ່ນເຮັດເສົາພີ່ນ້ອງເອີຍ ເຮັດເສົາຫຼັກຂົວ. ທຳອິດເຮັດແຕ່ຫຼັກຂົວບໍ່? ແມ່ນ ເຮັດແຕ່ຫຼັກຂົວ ເຮັດແຕ່ຫຼັກຂົວທຳອິດນະ ແລ້ວກໍຄ່ອຍໆມາທີລະໜ້ອຍທີລະໜ້ອຍພີ່ນ້ອງ ພັດທະນາ. ມີລາຍໄດ້ເຂົ້າມາແດ່ກໍຂະຫຍາຍ ຂະຫຍາຍອອກ. ດີໃຈ ເຮັດເອງ ບໍ່ມີຄົນງານ. ທຳອິດເຮັດເອງ ເຫັນຢູ່ ເຈົ້າເຮັດຜູ້ດຽວ ເຮັດຜູ້ດຽວ. ໄດ້ແດ່ກໍເລີ່ມຈ້າງຄົນງານເຂົ້າມາ ຄົນໜຶ່ງບໍ່ພໍ ສອງ ສາມ ສີ່ ບາດ ສາມສີ່ຄົນ ມັນກໍຄ່ອຍໆໄປເນາະ ທຸລະກິດ ຂໍໃຫ້ຈະເລີນຮຸ່ງເຮືອງເດີອ້າຍຂ້ອຍ. ໄປຣີວິວອັນນີ້ໄປ ອັນອີ່ຫຍັງ ເຈາະນ້ຳເຈາະແນມນີ້. ທຸລະກິດອ້າຍເຮົາດີເວີຍພີ່ນ້ອງເອີຍ. ຂໍໃຫ້ຮຸ່ງເຮືອງ ຮຸ່ງເຮືອງ ຄ້າຂາຍດີໆ. ມື້ນີ້ໄປໃສ? ເອື້ອຍໜິງໄປໃສ? ຄືບໍ່ເຫັນ ໃນເຮືອນພຸ້ນ. ນີ້ພີ່ນ້ອງ ຜູ້ໃດຢາກເຈາະນ້ຳເນາະ ອັນເປັນເຄື່ອງແບບອັນນີ້ເດີ ລາຄາກໍຊິບໍ່ແພງດອກ 3 ລ້ານ 5. ເຂົາເອີ້ນວ່າເຄື່ອງອີ່ຫຍັງນີ້ ເຈາະ ເຄື່ອງເຈາະນ້ຳ ເຈາະທຳມະດາເນາະ ບໍ່ແມ່ນເຄື່ອງເຈາະແບບລົມພີ່ນ້ອງ. ເຄື່ອງເຈາະລົມ ແຕ່ວ່າມັນຊິຖືກກວ່າເຈາະລົມແດ່ເນາະ. ເຈາະແບບໃສ່ຄົວເຮືອນ ໃສ່ອັນນີ້ທຳມະດາ. ແບບລະ ສ່ວນຫຼາຍບ້ານເຮົາກໍເຂົາບໍ່ຄ່ອຍເຮັດການກະເສດຫັ້ນ. ແມ່ນ ບໍ່ໄດ້ເຈາະອັນນັ້ນ ມີແຕ່ວ່າອັນນັ້ນເຄື່ອງມັນອັນນີ້ໜ້ອຍຢູ່ພີ່ນ້ອງ ແຕ່ວ່າຄ່າໃຊ້ຈ່າຍເຮົາກໍລົດລົງຈັ່ງຊີ້ນະເນາະ ມັນບໍ່ຄືອັນນັ້ນລົມ. ມັນບໍ່ສູງ. ມື້ນັ້ນຄືເຫັນວ່າໄຟໄໝ້ ມັນເປັນຈັ່ງໃດ? ໄຟໄໝ້ຢູ່ທາງຫຼັງນີ້ ໄຟຟ້າລັດວົງຈອນພີ່ນ້ອງເອີຍ. ເຫັນຂ່າວຕອນນັ້ນ ເອົ້າ ຕົກໃຈເບິດ ດີແຕ່ບໍ່ເປັນຫຍັງຫຼາຍ. ໄຟໄໝ້ອັນນັ້ນຖ່ານເພິ່ນ ຖ່ານກໍຂາຍ ຖ່ານກໍຂາຍ ສອບເທົ່າໃດນີ້ວະ ໄປເບິ່ງ ໄປເບິ່ງຊັ້ນ. ໂອ້ ອ້າຍຂ້ອຍຈະແມ່ນເຮັດທຸກຢ່າງ ອະນາຄົດນີ້ເສຍເລີຍພີ່ນ້ອງເອີຍ. ແຕ່ວ່າຕອນນີ້ນີ້ຍັງອັນນີ້ຢູ່ເນາະ ບໍ່ທັນໄດ້ເຫັນທຶນຢູ່. ມັນໃໝ່ນີ້ແຫຼະ ບໍ່ທັນໄດ້ເກັບ ບໍ່ທັນໄດ້ມີຫຍັງວ່າ. ມື້ນັ້ນໄຟຟ້າລັດວົງຈອນຢູ່ນີ້ພີ່ນ້ອງ ເຫັນແຕ່ໂຄ້ງລຳໆນີ້ແມ່ນເບິດແລ້ວ. ດີແຕ່ເຫັນທັນເນາະ ຄັນຊັ້ນແມ່ນ ຖ້າວ່າລົມມາແຮງແດ່ກໍຄືເບິດແລ້ວນີ້ ບໍ່ຫານຂຶ້ນມາອັນນີ້ຊິໄດ້ເຮັດຈັ່ງໃດກໍໄໝ້. ອັນນັ້ນ ຄັນສົມມຸດວ່າມັນໄໝ້ເບິດນີ້ ຄືຊິແບບໄຟແດງແຮງນະ ຖ່ານ ເພາະວ່າຖ່ານພີ່ນ້ອງເອີຍ ເປັນເຊື້ອໄຟຢ່າງດີ. ກອງເຕັມເບິດ. ໃຫ້ເຂົາມາເຊັກເບິ່ງໄດ້ບໍ່ລະ ເຊຟຕີ້ຄັດນະ ຫຼືວ່າເຂົາບໍ່ໄດ້ມາ ບໍ່ໄດ້ມາຊ້ຳ. ໂອ້ຍ ເຊັກເບິ່ງແດ່ຕິເຮີ້ຍ. ໄຟອັນນັ້ນ ໄຟຊັອດ ໄຟຫຍັງນີ້ ເຂົາບໍ່ຮັບປະກັນເຂົາ. ໂອ້ຍ ແຕ່ວ່າໄຟດູດໄຟຫຍັງຫັ້ນມັນຕັດ. ອັນນີ້ກໍຖ່ານພີ່ນ້ອງ ຂາຍຖ່ານ ຜູ້ໃດຢາກໄດ້ເນາະ. ສອບເທົ່າໃດ? ສອບໜຶ່ງ 30 ພັນ. ສອບໜຶ່ງ 30 ພັນກີບພີ່ນ້ອງ. ຖ່ານກ້າດີເດີ ຜູ້ໃດຢາກມາຊື້ ຢາກໄດ້ຫຼາຍ. ຖ່ານໄມ້ດົງໄດ໋ນີ້ ໄມ້ນີ້ແຫຼະ ໄມ້ດົງ ໄມ້ອັນນີ້ຫັ້ນ. 30 ພັນກີບ ກໍພໍໄດ້ຂາຍຢູ່ບໍ່ ແຕ່ລະມື້ ແຕ່ລະປີ ແຕ່ລະເດືອນ? ບໍ່ໄດ້ ຊື້ໄວ້ຊິຂາຍຍາມຝົນນັ້ນ. ຊື້ໄວ້ຂາຍຍາມຝົນ. ມັນຈັ່ງອັນນີ້ເນາະ ເອີຍ ໄວ້ເກັງລາຄາ ເກັງລາຄາເດ້. ຍາມຝົນ ເພາະວ່າມັນ ຖ່ານມັນຫາຍາກພີ່ນ້ອງ. ແມ່ນ ກະມັນເປັນທຸລະກິດເນາະ ຜູ້ໃດຢາກໄດ້ກໍຕິດຕໍ່ມາເດີ ຍາມຝົນ. ຍາມນີ້ກໍຂາຍຄືກັນ. ຍາມນີ້ກໍຂາຍຄືກັນ ບໍ່ຄ່ອຍໄດ້ຈ້າວຈັ່ງຊີ້ບໍ່? ບໍ່ໄດ້ຈ້າວ ບໍ່ໄດ້ຄ່ອຍໄດ້ເອົາໄປຂາຍນະ ຂາຍມັນລາຄາມັນກໍບໍ່ຫຼາຍຍາມນີ້ ເພາະວ່າຖ່ານມັນຫຼາຍ ຄົນ ແຕ່ວ່າເຮົາຊື້ກໍຊື້ໄດ້ຖືກເດ້. ໃຜສະໄປເຈາະນ້ຳເວລາອັນນີ້ນະ? ຄົນງານ ຄົນງານບໍ່? ເຂົາຈະໄປເຈາະ ບໍ່ໜຶ່ງ 3 ລ້ານ 5 ພີ່ນ້ອງ ທົ່ວເບິດເດີເມືອງຊະນະສົມບູນ ຜູ້ໃດຢາກຕິດຕໍ່ ອັນຜູ້ໃດຢາກເຈາະ ມີອາກອຍເດ້ວ່າຢາກເຈາະຢູ່ ລາວໃຫ້ຖາມຢູ່. ຢູ່ໃສ? ກໍຢູ່ພຸ້ນແຫຼະ ແຖວຫຍັງວະ ບ້ານ ເຮືອນເຮັດໃໝ່ ດອນເພັກ ແຖວນັ້ນ ແຖວເຮືອນ. ໂອ້ ດອນເພັກ ໂພນທອງ. ເຮີ້ຍ ອີ່ຫຍັງວະ ບ້ານອີ່ຫຍັງວະ ແຖວໜອງຫອຍຫັ້ນແຫຼະ. ອໍ ແຖວໆນັ້ນ. ນ້ຳມັນບໍ່? ເອີ ຂ້າງປ້ຳ ບ້ານຫັ້ນແຫຼະ. ໄປ ໄປຢູ່ ໄປຢູ່ເນາະແຖວນັ້ນ. ເຂົ້າຮອດຫຼັກ 8 ກໍເຂົ້າໄປຢູ່. ເອີ ລົງກໍລົງ ແຖວເຂດນີ້ແຫຼະພີ່ນ້ອງ ແຖວເມືອງຄອກ ເມືອງຄົງ ຜູ້ໃດຢາກໄດ້ຕິດຕໍ່ເດີ ຖ້າວ່າຢາກເຈາະນ້ຳຢູ່ໄຮ່ຢູ່ນາເນາະ ຈັດໃຫ້ໄດ້ເບິດ ທັກມາຖາມໄດ້. ດົນໆເທື່ອມາຢາມ ກໍໄດ້ວ່າ ໂອ້ຍ ມາຣີວິວໃຫ້ອ້າຍກ່ອນມື້ນີ້ ເພິ່ນຂາຍທຸກຢ່າງ. ຈັກໜ້ອຍກໍເຮັດອັນອື່ນອີກແລ້ວນີ້ເນາະ. ເອົາເຂົ້າມາແລ້ວ ຄັນຊິມີລາຍໄດ້ນີ້ກໍເອົາມາເລື້ອຍໆ ຫຼາຍຢ່າງ ຍັງຂາດຫຼາຍຢ່າງ. ຍັງຂາດອີ່ຫຍັງຢູ່ບັດນີ້? ໂອ້ ຍັງຂາດ ນີ້ແຫຼະ ມັນບໍ່ທັນຄົບ 10 ປອກຂອງນ້ຳນີ້ ມັນກໍຍັງຕົວນ້ອຍຕົວໃຫຍ່ພໍຄືກັນ ມັນມີຕົວນ້ອຍໆກໍມີເດ້. ເອີ ແບບໜ້າ 20 ໜ້າ 40 ເນາະ. ໜ້າ 40. ໄດ້ພີ່ນ້ອງ ຜູ້ໃດສົນໃຈຢາກເຮັດເຮືອນ ຢາກເຮັດຖຽງນ້ອຍໆ ກໍຕິດຕໍ່ມາໄດ້ພີ່ນ້ອງເອີຍ ມີຄົບເສົາ ຄວາມສັ້ນຄວາມຍາວ. ເຮົາກໍສົ່ງດອກຈະໂອ້ ເຮົາກໍໄປສົ່ງ ສົ່ງເບິດເດີ. ຜູ້ໃດຢາກໄດ້ມາອຸດໜູນກັນແດ່ພີ່ນ້ອງ. ມາ ຄັນບອກວ່າມານຳບ່າວສຸກ ລາວຊິລົດໃຫ້ດອກ ມາລົມກັນໄດ້. ໂອ້ຍ ເຫັນຄລິບບ່າວສຸກ ແຕ່ມາຖາມເບິ່ງ ຈັ່ງຊີ້ ມາຖາມເບິ່ງຊື່ໆກໍໄດ້ພີ່ນ້ອງ. ຄັນວ່າຢາກຮູ້ລາຄາ ຢາກມາ ແບບວ່າຄິດໄວ້ກ່ອນຫາ ຢາກມາເບິ່ງຊື່ໆກໍໄດ້ເດີ ບໍ່ຕີກັນເນາະ. ຢາກມາຖາມມາເບິ່ງກໍມາເບິ່ງໄດ້ເດີ ຢູ່ບ້ານຊອນຜາກ. ໂອ້ ຄັກເວີຍ. ອັນນີ້ຊິເທໃໝ່ເລີຍບໍ່ນີ້? ແມ່ນ ເທໃໝ່ເລີຍ. ເທໃໝ່ ມື້ອື່ນເອົາອອກ ແລ້ວກະ ເທອີກ ອື່ນເຊົ້າເທອີກ ມື້ລະເທື່ອເນາະ. ເຮົາແກະຈັ່ງຊີ້ ມັນກໍມີແບບອັນນີ້ຢູ່ບໍ່? ແບບແຕກຢູ່ບໍ່? ບໍ່ຄ່ອຍມີເລີຍເນາະ ເພາະວ່າມັນເປັນແບບມັນຢູ່ແລ້ວເນາະ. ເປັນແບບ ງາມເລີຍ. ມັນແບບເຂົາເຮັດມາ ມັນມາດຕະຖານ. ເຄື່ອງມັນອາຍຸ 20 ຫຼັກກວ່າ ແບບມີເຫຼັກ. ຂາຍພໍດີໂຕກະເອົາໄປອ້ອມນາ. ເອີ ມີເງິນພຸ້ນແຫຼະ ຊິເອົາ ຊິອຸດໜູນ. ມັນຍາກແຕ່ຄົນອັນນັ້ນນະ ບໍ່ມີຄົນອ້ອມນະ ຂີ້ຄ້ານເຮັດ. ມີແຕ່ອ້າຍດອນໄປຢູ່ ກໍເລີຍວ່າ ໂອ້ ຈັກຊິໄດ້ໄປຢູ່ຈັກບໍ່ ວ່າສຸກກໍໄດ້ ຫາຈັກອ້ອມໄວ້ຢູ່. ຖ້າເບິ່ງເພິ່ນຊິເອົາອອກນີ້ພີ່ນ້ອງ. ເຮັດທຸລະກິດແນວນີ້ກໍຄັກແລ້ວພີ່ນ້ອງເອີຍ. ເດ້ ຍັງໜອດໜຶ່ງ ພໍໄດ້ມີວຽກປະຈຳຄົວເຮືອນ ໄດ້ຢູ່ເຮືອນຕົວເອງ ເຮັດຢູ່ເຮືອນຕົວເອງພ້ອມ ສະບາຍພີ່ນ້ອງ. ເອີ ງາມເລີຍເນາະ ແກະອອກເນາະ. ເພາະວ່າເຮົາຈະໃສ່ອັນນັ້ນ ໃສ່ YG ມັນ YG. ໃສ່ຂອງສັ່ນສະເທືອນ. ເອົາຈີ້ມັນຊິລະອຽດ. ມັນກະອັນນີ້ເນາະ ມັນແຈບເນາະ. ນີ້ແຫຼະພີ່ນ້ອງ ຝາກແດ່ເດີ. ເອົາ ຕິດຕໍ່ໃໝ່ ຕິດຕໍ່ໃໝ່ ຊິຂຶ້ນເບີນີ້. ເດີ ພີ່ນ້ອງເອີຍ ເບີຕິດຕໍ່ທີ່ 02097504067 ຫຼືວ່າຕິດຕໍ່ມາທາງເຟສບຸກກໍໄດ້. ຊັນເລເຊີ ຂຶ້ນເຟສບຸກໃຫ້ອ້າຍແດ່. ຊື່ເຟສເປັນຊັນເລເຊີ. ນີ້ແຫຼະພີ່ນ້ອງ ມາເລີຍ ມາຊ່ອຍອ້າຍເຮົາແດ່ ອຸດໜູນກັນເດີພີ່ນ້ອງ. ມາຫຼາຍຢ່າງ ເຮັດມາເກືອບທຸກຢ່າງ. ເອີ ມາຢຸດຢູ່ທີ່ນີ້ແຫຼະ. ລົມກັນໄດ້. ແຕ່ກີ້ເຮັດຢູທູບບໍ່ລຸງເນາະ. ເຮັດຢູທູບ ຫຼິ້ນດົນຕີ. ແຕ່ກີ້ໄປເປັນມືເບສ ຫຼິ້ນດົນຕີ ບໍ່ລຸງ. ມາເຮັດຢູທູບກໍບໍ່ລຸງ. ມາລ້ຽງຜັກຢູ່ອັນນ່ະ ຫຍັງ ມາລ້ຽງປາຢູ່ເທິງ ລ້ຽງເປັດລ້ຽງໄກ່ກໍບໍ່ລຸງ. ເຮັດການກະເສດກໍບໍ່ລອດ. ຕົວນີ້ພໍໄປພໍມາຢູ່ເນາະ. ຕົວນີ້ໂອເຄຢູ່ ຝາກແດ່ເດີພີ່ນ້ອງ ອຸດໜູນກັນແດ່. ຊ່ອຍໆກັນເນາະ ເສດຖະກິດບໍ່ດີຊ່ວງນີ້. ລອງມາເບິດທຸກຢ່າງ ເຈັບມາຫຼາຍຢ່າງ. ນີ້ແຫຼະ ຄັນບໍ່ ເຈັບໂຕມາຫຼາຍແລ້ວ. ທຸລະກິດມັນກໍແນວນີ້ແຫຼະເນາະພີ່ນ້ອງ. ຄັນບໍ່ລົ້ມເຫຼວ ເຮົາກໍບໍ່ຮູ້ວ່າມັນຊິອັນນີ້ແນວໃດ. ເຮົາຕ້ອງລອງທຸກຢ່າງ ຈົນກວ່າຊິແມ່ນມື້ຂອງເຮົາ. ຍັງແຕ່ບ່າວສຸກນີ້ແຫຼະ ຍັງເລ່ລ່ອນຢູ່ເນາະ. ໄກ່ພັນກໍບໍ່ລອດ. ໄກ່ພັນກໍຕິດຫ້າບໍ? ເອີ ຢູ່ຕິດຫ້າຕາຍ. ບິດເກືອບ 2-3 ໝື່ນໝົດເລີຍ. ໄດ້ພັດຕອນ ຕອນໄດ້ຂາຍຕະກີ້. ບໍ່ໄດ້ອີກ. ນີ້ຂ້ອຍເອົາຫວານມາຢູ່ ຂ້ອຍຊື້ຫວານຢູ່ ເອົາຫວານໃຫ້ ຊິອອກເມືອເລີຍ ເພາະວ່າມື້ອື່ນປັ່ນເຂົ້າ. ເອົາຫວານຫຍັງ? ເອົາຫຍັງ? ຢູ່ບ້ານບໍ່? ໂອ້ ລອດຊ່ອງເນາະ. ເຮົາຢາກໄດ້ເຟືອງ ໂອ້ ຍາກນຳເຟືອງເນາະ. ບ້ານລຸງເດ້ ບໍ່ໄດ້ໂທຫາ ລາວເຮັດຢູ່ບໍ່ນາ? ລຸງຫຍັງ? ລຸງຜາລາວຊິບໍ່ເຮັດບໍ່? ໂອ້ ເຟືອງມັນຊິອຶດຫຍັງ? ເຂົາປັ່ນນາແຊງນີ້ກໍໄປເອົາໂລດແລ້ວນີ້. ຢູ່ແຖວໃດ? ຄັນວ່າບ້ານໂຕກໍຍາກເດ້. ນາຂາມນີ້ຊິອຶດຫຍັງ? ບໍ່. ໂອ້ ເຂົາ ເພາະວ່າເຂົາປັ່ນແລ້ວເຂົາກໍຕ້ອງຈູດຖິ້ມ. ຈະລອງໄປແບບວ່າ ໄປຖາມເຂົາເຈົ້າຢູ່ ເຂົ້າໄປແຖວນາຂາມຫັ້ນນະ ເຟືອງ ເພາະວ່າເຂົາປັ່ນແລ້ວມັນຊິມີອີກດອກ. ບາງຄົນເຂົາເຈົ້າ ສ່ວນຫຼາຍເຂົາເຈົ້າຈູດຖິ້ມຫັ້ນນະ. ຄັນເຮົາກໍຖາມ ຄັນເຂົາຊິຈູດຖິ້ມເຮົາກໍເອົາ. ຄັນບາງຄົນກໍມີຢູ່ ເຂົາເກັບໄວ້ ບາງຄົນເຂົາເກັບໄວ້ ແຕ່ວ່າສ່ວນຫຼາຍເຂົາເຈົ້າກໍຈູດຖິ້ມ. ສ່ວນຫຼາຍເຂົາກໍຂາຍ. ແມ່ນບໍ່? ເພາະວ່າມັນມີເຄື່ອງອັດເນາະ ດຽວນີ້. ຂາຍກໍຊື້ນະ ເຄື່ອງນີ້. ສ່ຳຫັ້ນແຫຼະ ຈັ່ງໃດເຂົາກໍຈູດຖິ້ມຢູ່ແລ້ວ. ເຂົາກໍຂາຍອອກເລີຍ ກໍໄດ້ຂາຍ. ໄປ ເຮົາຊິກັບກັນເລີຍບັດນີ້. ອື່ນປັ່ນເຂົ້າເດີພີ່ນ້ອງ ຝາກແດ່ເດີ ທຸລະກິດອ້າຍເຮົາເນາະ ຂາຍເຫຼັກ ຂາຍຫຼັກ ຂາຍອັນເສົາ ຂາຍດິນບລັອກ. ຜູ້ໃດສົນໃຈໃນເມືອງຊະນະສົມບູນ ທັກມາໄດ້ພີ່ນ້ອງ ຕິດຕໍ່ມາໄດ້ເດີພີ່ນ້ອງ. ກໍອຸດໜູນອ້າຍເຮົາແດ່ເດີ. ເຈີກັນໃໝ່ຄລິບໜ້າພໍ່ແມ່ພີ່ນ້ອງ ບາຍບາຍ.